ປີ ທັງແມ່ພຸດຕາວັນ ແລ້ວກະພໍ່ດາລາວອນ ພີ່ນ້ອງເອີຍ ເພິ່ນຝາກເງິນມາໃຫ້ທາງເບົາໂກ ກໍເລີຍເບົາໂກກໍຊື້ເສສວນ ພີ່ນ້ອງເອີຍ ມາກິນກັບຄອບຄົວ. ຍາກແບບນີ້ ແຕ່ວ່າໃນຄອບຄົວນີ້ກິນແບບນີ້ນີ້ ຄັ້ງແລກເດ້ພີ່ນ້ອງເດ້ ທີ່ໄດ້ກິນຢູ່. ໂທ້ ສຸດຍອດ ກິນກັບຄອບຄົວພີ່ນ້ອງເອີຍເນາະ. ມີນ້ອງຊາຍ ແລ້ວກະແມ່ ແລ້ວກະພໍ່ ພີ່ນ້ອງເອີຍ ກິນນຳກັນມື້ນີ້. ຄັນວ່າ ຖ້າວ່າຜູ້ໃຫຍ່ເພິ່ນບໍ່ໄດ້ຝາກເງິນມາແບບນີ້ ຄືຊິບໍ່ໄດ້ກິນນຳກັນແບບນີ້ດອກພີ່ນ້ອງເອີຍເນາະ. ກິນເສສວນ ສຸບປີກໄຟຫັ້ນ ອີ່ມເຕັມທີ່ເລີຍພີ່ນ້ອງເອີຍມື້ນີ້. ອີ່ມແຫຼະ ບໍ່ຫວານ. ເປັນຄັ້ງແລກເດ້ທີ່ກິນນີ້ ຢູ່ນີ້. ຖ້າວ່າບໍ່ມີທາງແມ່ພຸດຕາວັນເພິ່ນໄດ້ຝາກເງິນມາ ກະຄືຊິບໍ່ໄດ້ຄົບໜ້າຄົບຕາແບບນີ້ດອກພີ່ນ້ອງເອີຍ. ກໍຄືຊິບໍ່ໄດ້ກິນເສສວນນຳກັນດອກພີ່ນ້ອງເນາະ. ຈັ່ງໃດກໍຂໍອວຍພອນໃຫ້ແມ່ພຸດຕາວັນ ແລ້ວກະພໍ່ດາລາວອນ ຈົ່ງດີມີສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ພ້ອມຄອບຄົວ. ພີ່ນ້ອງເອີຍເນາະ ມື້ນີ້ເປີດພາບມາ ມາຢູ່ບ້ານເດີພໍ່ແມ່ພີ່ນ້ອງເນາະ. ບໍ່ໄດ້ໄປຖ່າຍຄລິບຊ້ຳພີ່ນ້ອງມື້ນີ້ ໄປແຕ່ທ່າແຕງຕະຫຼາດ ໄປຊື້ເສສວນພີ່ນ້ອງເອີຍເນາະ. ທາງລາວເຂົາຈະເອີ້ນວ່າເສສວນ ທາງໄທເຂົາເອີ້ນວ່າອີ່ຫຍັງແຫຼະ ຊາບູຊິບໍ ປະມານນັ້ນເນາະພີ່ນ້ອງເນາະ. ຊາບູຊິນີ້ ປາໂຕ ມື້ນີ້ກໍກິນກັບຄອບຄົວນັ້ນແຫຼະພີ່ນ້ອງເອີຍ ຢູ່ບ້ານ ຫຼືວ່າຢູ່ເຮືອນເອື້ອຍພີ່ນ້ອງເນາະ. ທຳອິດກໍວ່າຊິກິນຢູ່ເຮືອນບ່າວໂກພີ່ນ້ອງເອີຍເນາະ ແຕ່ວ່າແມ່ລາວມາແຕ່ສວນ ກໍເລີຍວ່າມາຢູ່ນີ້ ກໍມາກິນຢູ່ນີ້ພີ່ນ້ອງເອີຍເນາະ ຢູ່ເຮືອນເອື້ອຍ. ມື້ນີ້ກໍທັງພໍ່ແມ່ເນາະ ພໍ່ແມ່ຮັກນີ້ແຫຼະພີ່ນ້ອງເອີຍ ເພິ່ນຢູ່ຕ່າງປະເທດພຸ້ນແຫຼະ ຢູ່ USA ພຸ້ນແຫຼະ ຫຼືວ່າຢູ່ສະຫະລັດອາເມລິກາພີ່ນ້ອງເອີຍເນາະ. ເພິ່ນໄດ້ຝາກເງິນມາໃຫ້ທາງບ່າວໂກເນາະພີ່ນ້ອງເນາະ ທັງໝົດກໍ 200 ໂດລາພີ່ນ້ອງເອີຍ 200 ໂດລາ ແລ້ວກໍໃຫ້ບ່າວອານຸງ 100 ໂດລາ ໃຫ້ບ່າວໂກ 100 ໂດລາພີ່ນ້ອງເນາະ ລວມທັງໝົດແມ່ນ 200 ໂດລາພີ່ນ້ອງເອີຍເນາະ. ກໍເພາະວ່າມື້ນີ້ກໍເລີກງາມຍາມດີແດ່ພີ່ນ້ອງເອີຍເນາະ ແຕ່ວ່າຢູ່ໃນເຮືອນບໍ່ເຄີຍກິນເລີຍພີ່ນ້ອງເອີຍ ແບບນີ້ ທັງພໍ່ທັງແມ່ເນາະພີ່ນ້ອງເນາະ ແລ້ວກະຄອບຄົວນັ້ນແຫຼະພີ່ນ້ອງເອີຍ ຢູ່ເຮືອນຢູ່ຊານບໍ່ໄດ້ເຄີຍກິນຊາບູຊິ ຫຼືວ່າເສສວນພີ່ນ້ອງເອີຍເນາະ. ມື້ນີ້ກະຖືວ່າທັງພໍ່ຮັກ ຫຼືວ່າແມ່ຮັກ ທັງແມ່ພຸດຕາວັນ ແລ້ວກະພໍ່ດາລາວອນພີ່ນ້ອງເອີຍເນາະ ເພິ່ນໄດ້ໃຫ້ບ່າວໂກ ກໍເລີຍບ່າວໂກຊື້ເສສວນນີ້ເລີຍພີ່ນ້ອງເອີຍ ມາກິນກັບຄອບຄົວພີ່ນ້ອງເອີຍເນາະ. ກ່ອນອື່ນເພິ່ນກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເອີຍ. ມື້ນີ້ກໍຖືວ່າເປັນຄັ້ງແລກທີ່ໄດ້ກິນຢູ່ເຮືອນພີ່ນ້ອງເອີຍເນາະ ເຊິ່ງວ່າເປັນຢູ່ເຮືອນເອື້ອຍພີ່ນ້ອງເອີຍ. ແຕ່ກ່ອນຫັ້ນ ແມ່ນແຕ່ກ່ອນ ເມື່ອກີ້ວ່າຊິກິນຢູ່ເຮືອນບ່າວໂກເອງພີ່ນ້ອງເອີຍນະ ແຕ່ວ່າພໍ່ແມ່ເພິ່ນວ່າ ມາກິນຢູ່ນີ້ເອົາ ເພາະວ່າໜຶ້ງເຂົ້າໜຶ້ງນ້ຳຢູ່ນີ້ພີ່ນ້ອງເອີຍເນາະ. ນີ້ ພີ່ມາເບິ່ງນີ້ ພີ່ມາເບິ່ງນີ້ ໂຕ ຊາບູຊິພີ່ນ້ອງເອີຍ ຫຼືວ່າເສສວນພີ່ນ້ອງເອີຍເນາະ. ເງິນໃຜ? ປາໂທ້ ໄປຊື້ໄມ້ທູ ຊື້ໄມ້ທູມາພີ່ນ້ອງເອີຍ ບໍ່ມີໄມ້ທູ. ທັງແມ່ພຸດຕາວັນ ແລ້ວກະພໍ່ດາລາວອນເນາະພີ່ນ້ອງເນາະ ເພິ່ນໃຫ້ ຝາກເງິນ ຫຼືວ່າໃຫ້ບ່າວໂກພີ່ນ້ອງເອີຍເນາະ ແລ້ວກໍເລີຍຈັດຊຸດໃຫຍ່ເລີຍພີ່ນ້ອງເອີຍເນາະ ຖືເສສວນຢູ່ບ້ານພີ່ນ້ອງ ຢູ່ບ້ານຕົນເອງນີ້ແຫຼະ ຫຼືວ່າຢູ່ເຮືອນຕົນເອງນີ້. ຂອບອົກຂອບໃຈເດີ ທັງແມ່ພຸດຕາວັນ ແລ້ວກະພໍ່ດາລາວອນເນາະ ທີ່ເພິ່ນໃຫ້ເງິນມາໃຫ້ບ່າວໂກພີ່ນ້ອງເອີຍ ກໍເລີຍ ເອີ້ນວ່າໃຊ້ເງິນໃຫ້ເປັນປະໂຫຍດ ພີ່ນ້ອງເອີຍເນາະ. ທັງພໍ່ເພິ່ນຝາກມາ ພີ່ນ້ອງເອີຍເນາະ ໃຫ້ບ່າວໂກແດ່ ແລ້ວກໍໃຫ້ບ່າວນົງແດ່ ໃຫ້ບ່າວນົງໃຫ້ໄປຜູກແຂນນ້ອງເອວາເນາະ ພີ່ນ້ອງເນາະ. ແຕ່ວ່າເຮົາຊິເອົາມື້ວານນີ້ ພີ່ນ້ອງເອີຍເນາະ ເພາະວ່າມື້ວານນີ້ເຂົາຜູກແຂນນ້ອງເອວາ ແຕ່ວ່າທະນາຄານປິດ ພີ່ນ້ອງເອີຍ ທະນາຄານປິດກໍເລີຍບໍ່ໄດ້ເອົາຊ້ຳ ພີ່ນ້ອງເອີຍ. ເອົາມື້ນີ້ເນາະ ພີ່ນ້ອງເນາະ. ເອົາແລ້ວກໍມາພີ້ແຫຼະ ມາກິນເສສວນນີ້ແຫຼະ ພີ່ນ້ອງເອີຍເນາະ. ໂທ້ ພີ້ ກິນຢູ່ໃນຄອບຄົວນັ້ນແຫຼະ ພີ່ນ້ອງເອີຍ ທັງໝົດກໍເຈັດຄົນເນາະ ພີ່ນ້ອງເນາະ. ແລະອີກສອງຄົນນັ້ນກໍໄປທຳງານຂອງຕົນເອງ ພີ່ນ້ອງເອີຍເນາະ. ບໍ່ເຖິງ ພີ້ ຖ້າມັນ ພີ່ນ້ອງເອີຍເນາະ ປາໂທ້ ພີ້ ມາກິນຢູ່ບ້ານຢູ່ເຮືອນນີ້ ຍັງບໍ່ທັນໄດ້ສຸກ. ໂອ້ໂຫ ໜ້າທານຈິງໆ ພີ່ນ້ອງເອີຍເນາະ. ພີ້ ທັງແມ່ພຸດຕາວັນ ແລ້ວກໍພໍ່ດາລາວອນ ພີ່ນ້ອງເອີຍ ເພິ່ນຝາກເງິນມາໃຫ້ທາງບ່າວໂກ ກໍເລີຍບ່າວໂກກໍຊື້ເສສວນ ພີ່ນ້ອງເອີຍ ມາກິນກັບຄອບຄົວ. ພີ້ ພີ່ນ້ອງເອີຍເນາະ ມາ ພີ່ນ້ອງເອີຍ ພີ້ ຖ້າແຕ່ສຸກຢ່າງດຽວ ພີ່ນ້ອງເອີຍເນາະ ທັງຄອບຄົວກໍຊິກິນແລ້ວ ພີ່ນ້ອງເອີຍ. ວ້າວ ພີ້ ເປັນຄັ້ງແລກເດ້ ພີ່ນ້ອງເດ້ ທີ່ກິນກັບຄອບຄົວແບບນີ້ເນາະ ພີ່ນ້ອງເນາະ. ກິນເສສວນຢູ່ເຮືອນຢູ່ຊານ ທັງຖ້າບໍ່ມີເງິນທາງຜູ້ໃຫຍ່ເພິ່ນຝາກມາ ຫຼືວ່າໂອນມາໃຫ້ ກໍຄືຊິບໍ່ໄດ້ກິນແບບນີ້ດອກ ພີ່ນ້ອງເອີຍ ນຳຄອບຄົວນີ້. ປາໂທ້ ເຕັມເລີຍ ເຕັມຄາລາເບວເລີຍ ພີ່ນ້ອງເອີຍເນາະ. ຮະ ຕັດພາບບ່ອນມັນສຸກພຸ້ນແຫຼະເດີ ພີ່ນ້ອງເດີ ຫຼືວ່າຕອນກິນພຸ້ນແລ້ວ. ໂອ້ ພີ່ນ້ອງເອີຍ ມາເດີ ພີ່ນ້ອງເດີ ມາກິນນຳກັນເດີ ຊາບູຊິ ທາງລາວເຂົາຊິເອີ້ນວ່າ ອັນນີ້ ມາຕິ ມາຕິ. ໂອ້ຍ ພໍແລ້ວ ສຸກແລ້ວເດ້ນີ້ ນີ້ ຂ້ອຍຫຍິບເອງນະແມ່ ແມ່ ແມ່ ຂໍຂ້ອຍຫຍິບເອງ. ມາ ມາ ຂ້ອຍ ເອົາຜ້າມັນຫັ້ນ ເປົ່າຜັກ ບໍ່ໄດ້ ຜ້າມັນຊິອັດ ມັນຊິອັດຢູ່. ໄປເອົາຕົວໃໝ່ລະ ຖ້ວຍໃໝ່ລະ ປະໃຫ້ເປັນ ເອົາ ມາ ມາ ຫຶ ຈະໃສ່ ໄປໄວ້ລັດ ມາ ຂ້ອຍເຮັດຕຳໄມ້ທູແມ່ ນີ້ ເປັນບໍ່ ຂ້ອຍກິນໄດ້ ດຽວກິນເປັນ ທອດໃສ່ສາກຕົວນີ້ກ່ອນ ແມ່ ທອດດີເດ້ ເອົາອອກແນວນີ້ ຈະຈິກ ນີ້ນະ ທາງນີ້ກໍໄດ້ ລຸຍ ຫຍັບມານີ້ ແມ່ ພີ່ອ້າຍເຈົ້າອີກ ຫຍັບມານະ ແມ່ນີ້ເດ້ ໃຊ່ແມ່ ເອົາ ເອົານີ້ບໍ່ບວງ ຫຍັບມາແລ້ວນີ້ ຢູ່ໃກ້ໆນີ້ ນີ້ໃຫ້ໃຜນີ້ ໃຫ້ພີ່ອ້າຍທີ່ຢູ່ຫັ້ນ ພີ່ອ້າຍຢູ່ນີ້ກໍໄດ້ ບ່ອນບັກລັດນີ້ ຫຍັບມານີ້ ນີ້ ນີ້ເດ້ແມ່ທູ ເອົາ ເອົາມາແມ່ ເອົາໃຫ້ແມ່ທູເດີ ນີ້ ໃຫ້ແມ່ທູ ແມ່ທູ ໜຶ່ງ ສອງ ນີ້ ໃຫ້ແມ່ເດ້ ແມ່ ຄົບແລ້ວ ແມ່ ແມ່ ແມ່ທູໃຜຊິເອົາ ເອົາມາ ຂ້ອຍ ໃຊ້ເປັນບໍ່ລູກ ໂອ້ຍ ເບິ່ງ ພໍດີວ່າເຫັນກັນຢູ່ບໍ່ ຄົບຢູ່ບໍ່ ໄປເບິ່ງ ລັດ ຫຍັບມານີ້ລັດ ບໍ່ເຫັນອີ່ແມ່ຫະ ພີ່ອ້າຍກໍຫຍັບມາອີກ ລຸຍຫຍັບໄປອີກ ໂອເຄ ນີ້ເຫັນເບິດ ບັດນີ້ ຄົບໜ້າຄົບຕາເລີຍມື້ນີ້ພີ່ນ້ອງເອີຍ. ເອົາ ບັດນີ້ ໄປພີ່ນ້ອງເອີຍ ວ້າ ຕັກແລ້ວແມ່ໄດ້ເດ້ ເອົາ ຕັກແລ້ວທ່ານ ນີ້ກ່ອງນີ້ ບໍ່ໃສ່ອີກ ເຕັມຕົວນັ້ນ ຍັງອັນນີ້ຢູ່ ມັນເຕັມ ຕັກແລ້ວນະ ຈັກພໍດີວ່າ ຖ້າບໍ່ພໍດີໃສ່ຂະໜໍ່ອີກ. ນີ້ເດ້ ເບິ່ງ ເບິ່ງແມ່ຕັກໃຫ້ ເອົານີ້ບໍ່ ຂອງເຮົາບໍ່ ກິນອີ່ມ ປາຕົວນີ້ ຂ້ອຍໃສ່ຕົວນີ້ ອັນນີ້ເຮົາສອງຄົນເຮົາ ຢື້ມັນນີ້ຕິ ບໍ່ເຖິງ ຕັກອັນນີ້ ຢືມດອກໄມ້ລົງ ເອົາໄວ້ບ່ວງເອົາດອກ. ຈະເອົາລູກຊີ້ນບໍ່? ເດີພີ່ນ້ອງເດີ ມາກິນເດີ. ກວັກໃຫຍ່ໆເນາະ. ກິນຊາບູຊິ ທາງໄທເອີ້ນຊາບູຊິ ທາງລາວເອີ້ນເສສວນ. ເບິ່ງຂອງແມ່ ບໍ່ທັນສຸກເນາະ ຕີນໄກ່ ບໍ່ທັນສຸກບໍ່? ຕົວນັ້ນຫຼາຍກວ່າ. ນະ ໃສ່ເສັ້ນໂຕສີຂາວຫັ້ນ ມັນບົກອະ ມັນຮ້ອນ ມັນຮ້ອນ. ມັນນີ້ເປັນເລີຍ. ເປັນຢູ່ບໍ່? ເຮັດກະໃສ່ ຕົກເລີຍ. ນີ້ເດ້ແມ່ ຍັງໃນມືຄົນນີ້. ເອົາມາ ພີ່ນ້ອງມາ. ນີ້ໃສ່ຖ້ວຍໜ້ອຍ ໂຕສຸດທ້ອນ ບໍ່ຮ້ອນບໍ່? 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 ຂະຫຍັນບໍ່ທັນສຸກ. ເອົານຳເບິ່ງ ໜ້ອຍຄື ຄືບໍ່ເປັນກໍເອົາກະບ່ວງເລີຍນີ້ລະ. ຕັກ ຕັກ. ຂ້ອຍກໍທຳກໍບໍ່ເປັນ. ຄັນບໍ່ມີເງິນທາງຜູ້ໃຫຍ່ເພິ່ນຝາກມາ ຄືຊິບໍ່ມີມື້ນີ້ແບບນີ້ເນາະ ພີ່ນ້ອງເອີຍ. ຄັ້ງແລກນີ້ ຫາຍາກແບບນີ້ ແຕ່ວ່າໃນຄອບຄົວໄດ້ກິນແບບນີ້ນີ້ ຄັ້ງແລກເດ້ພີ່ນ້ອງເດ້ ທີ່ໄດ້ກິນຢູ່. ແຊບບໍ່ລູກ? ມັນສຸກແມ່ ມັນສຸກ ນີ້ ມັນຈະມີແບບ ຕອນແລກວ່າຊິກິນຢູ່ເຮືອນບ່າວໂກ ກໍເລີຍວ່າບໍ່ໄດ້ກິນຢູ່ຫັ້ນ ກໍເລີຍມາກິນຢູ່ນີ້. ຈ້າງບໍ່? ນັ່ງໃສ່ຂະໜໍນີ້. ເອີຍ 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 ແມ່ ກິນເດີເຈົ້າເດີ. ກິນເດີ ໃຫ້ອີ່ມເດີເຊນເດີ ກິນໃຫ້ມັນອີ່ມໆເດີ. ແກງ ມາລອງເບິ່ງ ບໍ່ທັນໄດ້ກິນເດ້ ນັບແຕ່ເກີດບໍ່ທັນໄດ້ເຄີຍກິນເດ້ ກຳລັງມາກິນມື້ນີ້ນີ້ແຫຼະ. ຫາກະຄັ້ງແລກໃນຄອບຄົວແບບນີ້ພີ່ນ້ອງເອີຍເນາະ ເປັນຄັ້ງແລກຂອງຄອບຄົວເລີຍ ແຕ່ວ່າບ່າວໂກກໍເຄີຍກິນຢູ່ພີ່ນ້ອງເອີຍ. ທີ່ໃດ ເຄີຍກິນຢູ່. ນີ້ເດ້ແມ່ ແມ່ເຫັນແນວນີ້ເດ້. ແມ່ ນີ້ແມ່ ແມ່ເຫັນແນວນີ້ນີ້. ນີ້ນັ້ນບໍ່? ພໍດີຢູ່ບໍ່? ມອດກ່ອນກໍໄດ້. ແມ່ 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 ເບິ່ງນີ້ແຫຼະ ນີ້ແມ່ ມືເບິ່ງໜຶ່ງແມ່ ແມ່ຈັບ. ໂອ້ ແນວນັ້ນເນາະ. ນີ້ເດ້. ເຈົ້າລະ ແທນທີ່ແມ່ຊິສອນລູກ ລູກສອນແມ່. ເອົາມາ. ຮຽນມື້ໜຶ່ງມັນເປັນເລີຍເດ້. ເພື່ອມັນອອກ. ເບິ່ງແມ່ບໍ່ມາ. ແຊບຫຼາຍພີ່ນ້ອງເອີຍ ແຊບ ແຊບບໍ່ລັດ? ແຊບ. ແຊບບໍ່ເຊນ? ເຊນແຊບບໍ່? ໂດຍ ໂດຍ ແຊບ. ຈາງເນາະ. ຢ່າງເຂົ້າໜໍ່ແລ້ວບໍ່ພໍ. ຈາງ ຈາງໜ້ອຍໜຶ່ງ ຊິຈາງແດ່ໜ້ອຍໜຶ່ງ. ໃສ່ນ້ຳ. ເບິ່ງນີ້ຊິໃສ່ອີກເດີ. ຕີນໄກ່ ເຮົາຕ້ອງ ແມ່ເອົາຊີ້ນມາແມ່ ເອົາຊີ້ນເດືອນ ຕົວໃຫຍ່ ແມ່ ເອົາຊີ້ນມາແມ່ ຕົວສີເຫຼືອງຫັ້ນ. ເອົາ ຈະເອົານຳ. ແຕ່ວ່າຢູ່ໃນເຮືອນ ແຕ່ວ່າຢູ່ໃນຄອບຄົວນີ້ພີ່ນ້ອງ ເປັນຄັ້ງແລກຂອງພໍ່ແມ່ເລີຍເດ້ພີ່ນ້ອງເອີຍ ທີ່ໄດ້ກິນແບບນີ້ກັບເອື້ອຍ. ບໍ່ ບໍ່ຈະຕັດເອົາຕິ. ນີ້ຕັກນີ້ເອີຍ. ໄດ້ກິນບໍ່? ຮະ? ກິນບໍ່? ເບິ່ງລອງ. ມັນບໍ່ທັນສຸກບໍ່ຈັກ. ເທລົງຊິ. ສັກອັນນີ້. ຕື່ມໃໝ່ອີກບໍ່ ຂະໜົມມັນ? ຕື່ມບໍ່? ອັນນັ້ນ ນີ້ເອົາເສັ້ນນີ້ຫຼາຍໆ. ຕື່ມບັດນ້ຳຜັກດາວ. ສຸກ. ສຸກບໍ່ລູກ? ຜັກຕັບເປີດ. ຜັກບົ້ງລຸ່ມ. ຜັກ ກັດນີ້ຫຍັງ? ຜັກບົ້ງຢູ່ຂ້າງລຸ່ມ. ໂອ້ ບົກອ່ອນແນ່ນອນເລີຍ ເຂົ້າໜໍ່ເຮົານີ້. ໄດ້ແລ້ວ. ເສຍຫຼັກແລ້ວນີ້. ເອົາ ລອງເບິ່ງບາດນີ້. ມາເວີຍ. ແຕ່ເຫັນໄມ້ເຂົາທາງລຸ່ມ. ບໍ່ ໃສ່ຄືເປັນນົວເອົາ. ນອັນນີ້ປິດແລ້ວບໍ່? ພາກັນເອົາມາໃສ່ລົງບົງ ໜ້າເສັ້ນສີຂາວຫັ້ນນະ ເຮັດອີ່ຫຍັງຢູ່ລຸ່ມເດ້. ມັນມາໂຕແບບນີ້ ໂຕແບບນີ້ ມັນ ມັນກໍໃຊ້ ເສັ້ນ ໃສ່ມືເລີຍພີ່ນ້ອງເອີຍ ບໍ່ເປັນຫຍັງດອກ ໃສ່ເຫັດ ແມ່ ແມ່ມາຈັບ ໃສ່ເສັ້ນຂຶ້ນໄປ. ຕົວຈິງເນຍມັນ ມັນອັດ ມັນບໍ່ສະອາດ. ເອົາ ຕົວໃດມັນສຸກກໍເອົາກິນກ່ອນ. ນີ້ເຂົາປີ້ງຢູ່ພຸ້ນໜຶ່ງ ຜົງອອກແລ້ວ ຜົງມາຢູ່ເທິງນັ້ນ ຕອນໜຶ່ງມັນໝົດ ຍັງຕອນໜຶ່ງຈະ ເອົາ ເສັ້ນບໍ່? ເສັ້ນແມ່ ແມ່ ແຊບ ແຊບ. ເປັນເດ້ ຂ້ອຍກັບລູກ ແມ່ທູກໍບໍ່ເປັນ. ໃສ່ລະເສັ້ນນັ້ນນະ. ເບິ່ງ ແຈ້ງອົງສາຢູ່ເດ້ ມື້ນີ້ຈັກອົງສາ? ກັບບ່ວງລູກ. ເອົາເຮັດພີ່ນ້ອງເອີຍເນາະ. ປາໂທ້ ສຸດຍອດ ກິນກັບຄອບຄົວພີ່ນ້ອງເອີຍເນາະ. ມີນ້ອງຊາຍ ແລ້ວກໍແມ່ ແລ້ວກໍພໍ່ ພີ່ນ້ອງເອີຍ ກິນນຳກັນມື້ນີ້. ຄັນວ່າ ຖ້າວ່າຜູ້ໃຫຍ່ເພິ່ນບໍ່ໄດ້ຝາກເງິນມາແບບນີ້ ຄືຊິບໍ່ໄດ້ກິນນຳກັນແບບນີ້ດອກພີ່ນ້ອງເອີຍເນາະ. ກິນເສສວນ ສຸມປີກໄຟຫັ້ນ ຄັນບໍ່ກໍຕັກຕົວເກົ່າໃຫ້ເບິດເອົາກະຕິ ຈຶ່ງໃສ່ໃໝ່. ອັນນີ້ປິດບໍ່ໄຟ ຄັນບໍ່ ປິດ ມີເງິນທາງຜູ້ໃຫຍ່ເພິ່ນຝາກມາເນາະພີ່ນ້ອງເນາະ. ທາງແມ່ພຸດຕະວັນ ແລ້ວກະພໍ່ດາລາວັນ ຖ້າເພິ່ນບໍ່ໄດ້ຝາກມານີ້ ຄືຊິບໍ່ໄດ້ກິນນຳກັນແບບນີ້ດອກພີ່ນ້ອງເນາະ. ຈັ່ງໃດກໍຂອບອົກຂອບໃຈຫຼາຍໆເດີ ທັງແມ່ທັງພໍ່ເນາະ. ເປັນຄັ້ງແລກຂອງແມ່ ແລ້ວກະພໍ່ ແລ້ວກະເອື້ອຍ ແລ້ວກະພີ່ອ້າຍແດ່ ທັງນ້ອງຊາຍຫຼານແດ່ ພີ່ນ້ອງ ເປັນຄັ້ງແລກເດ້ ທີ່ໄດ້ກິນແບບນີ້ຢູ່ເຮືອນຢູ່ຊານ. ທຸກເທື່ອບາງເທື່ອ ຫຼືວ່າແຕ່ກ່ອນກໍເຄີຍໄປກິນມີແຕ່ຢູ່ຮ້ານ ກິນຊີ້ນດາດໄປຫັ້ນນະ ຫຼືວ່າໝູກະທະ ນີ້ກິນເສສວນຢູ່ບ້ານເລີຍພີ່ນ້ອງເອີຍນີ້. ປາໂທ້ ມາເດີພີ່ນ້ອງເດີ ມາກິນເສສວນ ຫຼືວ່າຊາບູຊິນຳຄອບຄົວບ່າວໂກພີ່ນ້ອງເອີຍເນາະ. ມາ ມາພີ່ນ້ອງເອີຍ ມາ ມາ ມາພີ່ນ້ອງເອີຍ ຕໍ່ສົດຊຸດທີສອງເລີຍນີ້. ໂອ້ໂທ້ ມາເດີພີ່ນ້ອງເດີ ມາກິນກັນເດີ ກິນຊາບູຊິ ຫຼືວ່າກິນເສສວນກັບຄອບຄົວບ່າວໂກພີ່ນ້ອງເອີຍເນາະ. ມີພີ່ອ້າຍ ແລ້ວກະເອື້ອຍ ແລ້ວກະແມ່ ແລ້ວກະພໍ່ ພີ່ນ້ອງເອີຍ ທຸກຄົນມາກິນນຳກັນນີ້. ກິນຄັ້ງແລກເລີຍເດ້ ຄັ້ງແລກເລີຍທີ່ໄດ້ກິນແບບນີ້ຢູ່ເຮືອນຢູ່ຊານເນາະພີ່ນ້ອງເນາະ. ແນວໃດວະ ນີ້ ກິນຊາບູຊິນຳກັນພີ່ນ້ອງເອີຍ ເພາະວ່າມີທັງຜູ້ໃຫຍ່ ແມ່ພຸດຕະວັນ ແລ້ວກະພໍ່ດາລາວອນ ເພິ່ນຝາກເງິນມາໃຫ້ທາງບ່າວໂກ ບ່າວໂກກະຊື້ເສສວນມາກິນກັບຄອບຄົວເລີຍພີ່ນ້ອງເອີຍ. ຂອບອົກຂອບໃຈເດີ ທາງແມ່ພຸດຕະວັນ ແລ້ວກະພໍ່ດາລາວອນເພິ່ນຢູ່ສະຫະລັດອາເມລິກາພຸ້ນເລີຍພີ່ນ້ອງເອີຍເນາະ. ສຸກແລ້ວເດ້ ຂອງລູກຊີ້ນອີ່ຫຍັງນີ້ ແຊນຳບໍ່ລູກຊີ້ນ? ເອົາ ໃຫ້ພໍ່ຈະຕັກ ລູກຊີ້ນ ລູກຊີ້ນບໍ່? ສຸກເບິດແລ້ວບໍ່? ລູກຊີ້ນ ສຸກແລ້ວນະ ຕົວມັນແຕກ ຕົວນັ້ນ ຕົວນັ້ນ ເອົາອີກຕົວບໍ່ແຕກ ຕົວບໍ່ແຕກ ກິນແລ້ວ ເອົາ ຄ່ອຍກິນນະລູກ ຕົວນີ້ເນາະ. ໂອ້ ຮອດເບິ່ງ ຄືເປັນ ຕອນ ຫອມເດ້ເຈົ້າ ຂໍເອົາເຮັດຫຍັງ? ຂໍຊິກິນນະ ຂໍກິນນະ ເປົ່າໆ ໄປເລີຍ ລູກ ຊອງນີ້ ຄ່ອຍໆ ມັນເລະນະພໍ່ ພໍກິນເອງ ຕົວນີ້ ຈຳກິນນະ ມາກິນຕົວລູກຊີ້ນນະ ຕົວນີ້ຄ່ອຍບໍ່ ຕົວນີ້ ອຸນຫະພູມທາງປາກຊ່ອງເຮົາພີ່ນ້ອງເອີຍ. 18 ອົງສາ ອຸນຫະພູມທາງປາກຊ່ອງ 18 ອົງສາເດີມື້ນີ້ ສູງສຸດ 24 ຕ່ຳສຸດ 16 ພີ່ນ້ອງ ໃຄແດ່ ບໍ່ໜາວ. ຫຍັງ? ຕັກ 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 ພໍລູກຊີ້ນອີ່ຫຍັງນີ້ ມັນກໍໃສ່ຜັກໃໝ່ ປາ ໃສ່ອີກຜັກໜຶ່ງ ລູກຊີ້ນ ລູກຊີ້ນ ອີ່ມແຮງ ຍັງທັນສຸກ ລູກຊີ້ນສຸກແລ້ວນະ ຕັ້ງລູກຊີ້ນລັດ ບໍ່ຢາກອັນນັ້ນແຫຼະ ອີ່ມແຮງລະ. ບໍ່ຮ້ອນບໍ່ຫາ? ຕັກອອກຕິ ບໍ່ກິນບໍ່? ເອົາອອກ ເອົາອອກກ່ອນ. ຮ້ອນບໍ່ເຊດ? ກໍຖືວ່າ ຮ້ອນບໍ່? ກໍຖືວ່າບໍ່ໜາວພີ່ນ້ອງເອີຍ ທາງນີ້ ມື້ນີ້ກໍ 18 ອົງສາ ຕ່ຳສຸດກະ 16 ກະວ່າໄຄແດ່ເນາະພີ່ນ້ອງເນາະ ສູງສຸດກະ 24 ຖ້າຊິສູງພຸ້ນແຫຼະ ຊິທ່ຽງພຸ້ນແຫຼະ ຕອນທ່ຽງແຫຼະພີ່ນ້ອງເອີຍ. ຄືບໍ່ແຕ່ກັນດຽວກັນນະລູກ ຍັງກະ ເຕັມ ອັນນີ້ມັນລົງ ແຕກບໍ່ເອົາ ຕົວແຕກ ອັນນີ້ມັນລົງ ຕົວແຕກ ປ້າ ໃສ່ໂລດ ຕົວແຕກຂ້ອຍບໍ່ເອົາ ຕົວແຕກ ຕົວບໍ່ແຕກຂ້ອຍເອົາ ບໍ່ທັນມີໄດ້ຕໍ່ສູ້ເລີຍ ເອົາ ອັດບັດນີ້ ຕ້ອງລໍຖ້າອີກພີ່ນ້ອງເອີຍ ອັດ ເອົາບໍ່ລູກຊີ້ນລູກ? ເອົາ ອີ່ມແຫຼະ ເພີ່ມອີກ ຈົນອີ່ມ ແມ່ ບໍ່ກິນໄດ້ ເອົາອີ່ມເດີ ແມ່ ເນາະ ເນາະເຊນເນາະ ກິນໄດ້ແບະເນາະ ໃຫ້ມັນໃຫຍ່ໆ ເອີ ເຈົ້າຫັ້ນລະກິນໃຫ້ໃຫຍ່ໆ ໃຫຍ່ໄວໆ ຂອບໃຈຫຼາຍໆ ເຂົາຝາກເງິນໃຫ້ເນາະລູກເນາະ ວ່າເບິ່ງເຊນ ຂອບໃຈເດີ ທາງຜູ້ໃຫຍ່ໃຈດີເພິ່ນ ເວົ້າບໍ່ເປັນ ເອົາມາ ພີ່ນ້ອງມາກິນຊາບູຊິນຳກັນ ອອກງ່າຍອີ່ຫຼີເນາະ ມາໂກກໍເປັນຫວັດອີກພີ່ນ້ອງເອີຍ ມື້ວານນີ້ໄປຜູກແຂນນ້ອງເອວາເພິ່ນຢູ່ທ່າແຕງ ໄດ້ເນາະ ກໍຄືເພິ່ນຝາກມາຫັ້ນແຫຼະ ໃຫ້ບ່າວໂກ 100 ໜຶ່ງ ໃຫ້ບ່າວນົງ 100 ໜຶ່ງ ກໍໃຫ້ໄປຜູກແຂນນ້ອງເອວານັ້ນແຫຼະພີ່ນ້ອງເອີຍເນາະ. ແຕ່ມື້ວານຫັ້ນ ທະນາຄານເຂົາປິດ ເພາະວ່າມັນວັນອາທິດເດ້ ເຂົາປິດ ກໍເລີຍບໍ່ໄດ້ເອົາເງິນຊ້ຳ ເອົາມື້ນີ້ເນາະພີ່ນ້ອງເນາະ. ແລ້ວກໍຊື້ເສສວນມາກິນກັບຄອບຄົວ ເປັນຄັ້ງແລກ ທັງພໍ່ແລະແມ່ ແລະເອື້ອຍພີ່ນ້ອງເອີຍ ທີ່ໄດ້ກິນແບບນີ້ເດ້ ແລະກໍນ້ອງ ຍັງໃນຄອບຄົວບ່າວໂກກໍຍັງອີກສອງຄົນເນາະ ຍັງນ້ອງຊາຍໝົດສອງ ເພິ່ນກໍຢູ່ຮັບຈ້າງໝົດແຫຼະ ທັງພຸ້ນ ທາງເໜືອພຸ້ນ ທາງນະຄອນຫຼວງພຸ້ນ ເພິ່ນໄປຮັບຈ້າງພີ່ນ້ອງເອີຍ ສອງຄົນເພິ່ນ. ນີ້ເດ້ນະ ອັນນີ້ສຸກແລ້ວບໍ່ຈັກ ຍັງ ຖອກໄດ້ບໍ່ນະ ຖອກເລີຍ ໃຜຊິຖອກອີກຊັ້ນນະ ອີ່ມແລ້ວ ນະ ຖອກ ເອົາ ກໍຊິຫ້າມໃຈ ເພິ່ນມັນຫຼາຍໂພດ ຕາມໂຄຕ້າ ຢ້ານປາກມັນເຢັນ ໃຫ້ແກ່ແລ້ວ ຕີສະເໝີໃຫ້ໄວທີ່ສຸດ. ໂອ້ 3 ທຸ່ມແລ້ວຕິ 3 ທຸ່ມ ຫຼືວ່າ 2 ທຸ່ມ 3 ທຸ່ມນັ້ນແຫຼະ 9 ໂມງ. ວ້າວ ຖ້າພີ່ນ້ອງເອີຍ ຍໍທີ່ລູກຕົວນັ້ນ ຖ້າໃຫ້ມັນພົດແລ້ວຈຶ່ງຄ່ອຍຕັກນະພີ່ນ້ອງເນາະ. ຂ້ອຍລອງເບິ່ງ ຂ້ອຍບໍ່ເຄີຍກິນຕົວນີ້ປະນີ້ ແບບວ່າເອື້ອຍກິນຄັ້ງແລກຈົນຄີບໄມ້ຖູຈົນບໍ່ເປັນ ພີ່ນ້ອງ ພີ່ນ້ອງ ນີ້ ອັນນີ້ຄວາມຈິງເດ້ນີ້ ທີ່ຄີບໄມ້ຖູກໍບໍ່ເປັນ. ຊິເອົາອີກບໍ່? ຈະຊິເອົາອີກບໍ່ນີ້? ຄັ້ງແລກເດ້ ນີ້ເປັນແລ້ວເດີ ເປັນແລ້ວ ເປັນນີ້ ເປັນແລ້ວ ເປັນແລ້ວເດີ. ກິນເລື້ອຍໆກໍຊິເປັນຢູ່ດອກພີ່ນ້ອງ. ແມ່ ໄມ້ຖູຂ້ອຍມັນງ່າຍເດ້ແມ່. ໂອ້ ງ່າຍ ລູກກໍສະໜັບສະໜູນດີ ລູກສອນແມ່ຄີບໄມ້ຖູອີກ ແມ່ຄີບບໍ່ເປັນ. ໄມ້ຖູຂ້ອຍແຮງມັນມາຢູ່ເລີຍ ເຂົາທຳໃຫ້ແນມຫຍັງມາແນ່ ແນວໃດເຈົ້ານີ້ໄມ້ຖູໂຊເບິ່ງ ເປັນບໍ່? ສອນແມ່ເບິ່ງ ໃສ່ ນີ້ໄມ້ຖູຕັ້ງ ແນວໃດ? ແນວນັ້ນບໍ່? ແນວນັ້ນບໍ່? ແມ່ນບໍ່ລູກ? ໜີບເບິ່ງ ເອົາໜີບຕີນໄກ່ນີ້ ໜີບເບິ່ງ. ໜີບໄດ້ເສີຍ ໄດ້ເສີຍເນາະ. ໜີບແບບອາເຊນໜີບບໍ່ເນາະ? ໜີບໄມ້ຖູ ຄີບໄມ້ຖູນີ້ ມັນຈົນບໍ່ເປັນພຸ້ນພີ່ນ້ອງເອີຍ ຄັ້ງແລກຂອງເພິ່ນເດ້ ເພາະວ່າບໍ່ໄດ້ໄປກິນທາງໃດດອກພີ່ນ້ອງ ຮ້ານໂຮງກໍບໍ່ສູ່ໄດ້ເຂົ້າ. ບໍ່ມີເງິນ ບໍ່ມີເງິນມີຄຳ ກິນແຕ່ຜັກແຕ່ຫຍ້າ ໃສ່ແຕ່ມືຈົກ. ວ້າຍ ພີ່ນ້ອງເອີຍເນາະ ນີ້ ທາງນີ້ກໍຊິສຸກແລ້ວພີ່ນ້ອງເອີຍ. ອີ່ມ ອີ່ມເຕັມທີ່ເລີຍພີ່ນ້ອງເອີຍ ມື້ນີ້ ອີ່ມແຫຼະ ບວງ ເປັນຄັ້ງແລກເດ້ທີ່ກິນນີ້ ຢູ່ນີ້ ຖ້າວ່າບໍ່ມີທາງແມ່ພຸດຕະວັນເພິ່ນໄດ້ຝາກເງິນມາ ກະຄືຊິບໍ່ໄດ້ຄົບໜ້າຄົບຕາແບບນີ້ດອກພີ່ນ້ອງເອີຍ ກໍຄືຊິບໍ່ໄດ້ກິນເສສວນນຳກັນດອກພີ່ນ້ອງເນາະ. ອ່ະ ຈົບເດີ. ຈັ່ງໃດກໍຂອບອົກຂອບໃຈເດີ ທາງແມ່ພຸດຕະວັນເນາະ ເພິ່ນໄດ້ຝາກເງິນມາ ແລ້ວກໍພໍ່ດາລາວອນ ທີ່ເພິ່ນຝາກເງິນມາໃຫ້ບ່າວໂກ ບ່າວໂກກໍໃຊ້ເງິນໃຫ້ມັນເປັນປະໂຫຍດນຳພີ່ນ້ອງເນາະ ກໍເລີຍຊື້ເສສວນໃຫ້ທັງພໍ່ທັງແມ່ທັງຄອບຄົວນັ້ນແຫຼະພີ່ນ້ອງເອີຍເນາະ ຊື້ມາກິນນຳກັນພີ່ນ້ອງເອີຍເນາະ. ຈັ່ງໃດກໍຂໍອວຍພອນໃຫ້ແມ່ພຸດຕະວັນ ແລ້ວກໍພໍ່ດາລາວອນ ຈົ່ງດີມີສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ພ້ອມຄອບຄອບຄົວເດີ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ໃຫ້ເຈົ້າຮັ່ງເຈົ້າມີ ເຈົ້າລ່ຳເຈົ້າລວຍ ເຮັງໆ ຕະຫຼອດຊາດຕະຫຼອດປີເດີ ທັງພໍ່ທັງແມ່ເນາະ. ໄປໃສມາໃສກະໄປໃຫ້ຮອດຈອດໃຫ້ເຖິງ ໃຫ້ມີຄົນຮັກຄົນຫອມຄົນແພງ ທັງພໍ່ທັງແມ່ ຫຼືວ່າທັງຄອບຄົວຂອງເພິ່ນ ພີ່ນ້ອງເອີຍເນາະ. ທ້າຍນີ້ກະບ່າວໂກກະບໍ່ມີຫຍັງຫຼາຍເນາະ ກະຊິໄດ້ຈົບຄລິບກ່ອນເດີ ພໍ່ແມ່ພີ່ນ້ອງເນາະ. ກະຢ່າລືມຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປ ຫຼືວ່າຊ່ວຍເຫຼືອພີ່ນ້ອງທີ່ທຸກຍາກໃນ ສປປ ລາວ ພີ່ນ້ອງເອີຍເນາະ. ຈັ່ງໃດກະບ່າວໂກຂໍຕົວລາໄປກ່ອນ ພີ່ນ້ອງເອີຍ. ຢ່າລືມຝາກກົດໄລກົດຕິດຕາມເດີ ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ. ບາຍບາຍ ບາຍ ບາຍນະ. ບາຍ.